ສຸກສະບາຍ ສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງຊາວໂລກທຸກທ່ານ ເປັນເຈົ້າແອມ ແມ່ນ້ອງຫວຽດນາມ ພົບພໍ້ກັບບ່າວຫຍອງພາລອງ ປ່າຢູ່ສວນເກົ່າ ມື້ນີ້ກໍພາພີ່ພານ້ອງມາກິນ ລີ້ນໝູ ແລ້ວກໍໄສ້ຕັນໝູ ພີ່ນ້ອງເອີຍ. ມາ ເວົ້າຫຼາຍຢ່າຫ່າງໄວ້ເນີ ແຊບນຳກັນ. ຕົ້ມເປື່ອຍ ພີ່ນ້ອງເອີຍ ໃຊ້ເວລາຢູ່ປະມານ 10 ຊົ່ວໂມງນີ້ລະ ພີ່ນ້ອງ. ມາ ລອງເບິ່ງ. ອັນນີ້ເປັນໄສ້ຕັນເນາະ ແຈ່ວຊີຟູດສູດບ່າວຫຍອງເອງ ໃສ່ນ້ຳປາລ້າຫຼາຍໆ ພີ່ນ້ອງເອີຍ. ສີມັນກໍເລີຍຈະເປັນແລ່ໆ ໜ້ອຍ. ແຊບ ຢ່າບອກໃຜເລີຍພີ່ນ້ອງເອີຍ. ແຊບແທ້ໆ ຂ້ອຍ. ນີ້ແພ້ເຊັດປາກເລີຍພີ່ນ້ອງ. ຜັກກໍມີຢູ່ສອງຢ່າງພີ່ນ້ອງ ຫອມລວມກັບຜັກກາດຂາວ. ເບິ່ງເອົາ ເບິ່ງເອົາ ຄວາມອ່ອນນະພີ່ນ້ອງເອີຍ. ຕຸນຢູ່ແຕ່ເຊົ້າໆ ພຸ້ນລະພີ່ນ້ອງເອີຍ. ເປື່ອຍ. ແບບລະລາຍນ້ຳປາກເລີຍລະພີ່ນ້ອງເອີຍ. ໂອເຄ ສ່ວນເອົາມັນຈົ່ງໃຫ້ແມ່ບ້ານເນາະ. ແຊບ. ຕົ້ມເປື່ອຍລີ້ນໝູ ກັບໄສ້ຕັນໝູພີ່ນ້ອງເອີຍ. ສອງເມນູບວກກັນເລີຍ. ໄດ້ຜ້າເຊັດປາກໃໝ່ແລ້ວ. ສະບາຍ. ຮອດໃສ່ຫູເລີຍ. ເຜັດຂະໜາດເລີຍ. ແຊບໆ ພີ່ນ້ອງ. ຕຸນແຕ່ເຊົ້າພີ່ນ້ອງ. ໄດ້ກິນພໍດີ 4 ໂມງແລງ. ເປື່ອຍຄັກ. ພໍ້ກັນໃນວັນພຸດເນາະພີ່ນ້ອງ ວັນເລກອອກ. ອາກາດກໍເລີ່ມໜາວແລ້ວພີ່ນ້ອງ ທາງສວນຢາງ. ເປັນໃດ ທາງພີ່ນ້ອງໜາວຢູ່ບໍ່? ເມືອງໃດ ແຂວງໃດ ຈັງຫວັດໃດໜາວແລ້ວບໍ່ພີ່ນ້ອງ? ລາຍງານໂຕແດ່. ມັນເລີ່ມໜາວເມື່ອຄືນ. ເລກວັດທີ່ວ່າ ບ່າວຫຍອງໄປເສີມດວງເນາະ ມີຄົນໄປເສີມດວງມາເມື່ອວານເນາະ ຈູດທຽນລົງ ເພິ່ນວ່າຄ້າຍຄືເລກ 5 ເນາະ ລອງເບິ່ງ ກັບມັນເປັນໂຕໜັງສື 347 ບໍ່ພີ່ນ້ອງ ປະມານນີ້. ໄດ້ມີຄົນໄປສູດແລ້ວມັນໂທມາບອກ. ລອງສ່ຽງເບິ່ງພີ່ນ້ອງ. ເຮັດຖ່ານວ່າຊັ້ນ. ໃສ່ຕັນໝູ ໂຕໜຶ່ງກໍຈະມີພວງໜຶ່ງຄືກັນພີ່ນ້ອງ. ເຜັດຢູ່ພີ່ນ້ອງ. ພິກແດງເຜັດໜຶ່ງ. ດຽວຂໍຈົບຄລິບພຽງນີ້ກ່ອນພີ່ນ້ອງເອີຍ ຈົ່ງໃຫ້ໃນບ້ານໜ້ອຍໜຶ່ງກັບຫຼານ ກັບທ່ານໃດທີ່ເຂົ້າມາຮັບຊົມຮັບເບິ່ງ ແລ້ວກະຝາກກົດໄລກົດແຊ ຝາກຕິດຕາມຊ່ອງຢູທູບບ່າວຫຍອງພາລອງເດີ ເສີດເຂົ້າໄປໂລດພີ່ນ້ອງເອີຍ ທາງຢູທູບບ່າວຫຍອງພາລອງ ຈະເປັນພາສາໄທເນາະ. ເອົາ ຂໍໃຫ້ທ່ານຖືກເລກຖືກເບີເດີພີ່ນ້ອງ ມື້ແລງນີ້ ສາມໂຕຫົກໂຕແລ້ວເນາະ. ຂໍໃຫ້ທ່ານສຸຂະພາບຮ່າງກາຍແຂງແຮງ ຢ່າເຈັບຈົນ ໃຫ້ລ່ຳລວຍຕະຫຼອດປີ ແລະ ຕະຫຼອດໄປ. ເອົາ ພົບພໍ້ກັນໃໝ່ໃນຄລິບໜ້າ. ຂໍຂອບໃຈ.